ສະບາຍດີ ມາພົບກັນອີກແລ້ວເນາະ ກັບຊ່ອງບ່າວແປງບ້ານນາພີ່ນ້ອງ. ມາເບິ່ງງານສົບທີ່ວ່າເຈົ້າໜ້າທີ່ທີ່ວ່າໄດ້ສູນຫາຍ ຫຼືວ່າສູນເສຍເນາະ ທີ່ວ່າໃນໜ່ວຍປະຕິບັດງານທີ່ວ່າອອກງານໄປເອົານັກໂທດເນາະ ໄປສົ່ງຢູ່ຄ້ຳຂີ້ໄກ່ເນາະ ແລ້ວກໍໄດ້ສູນຫາຍໄປໄດ້ 2 ເດືອນປາຍເນາະ ກໍເຫັນວັນທີ 20 ແລ້ວກະເປັນຊາກສົບ ເປັນໂຄງກະດູກພີ່ນ້ອງເນາະ. ແລ້ວມາປົງສົບ ມື້ນີ້ກະຈັດງານສົບຢູ່ທີ່ວ່າງານບ້ານເລົ້າງົວ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ ເພາະວ່າປົງສົບໃນມື້ວັນທີ 27 ເນາະ. ມີຫຍັງກະໃຫ້ພີ່ໃຫ້ນ້ອງເຂົ້າມາເບິ່ງວ່າຊິເປັນແນວໃດ ມາເບິ່ງນຳກັນເນາະພີ່ນ້ອງ. ຕອນນີ້ກຳລັງວາງເພີງເຢັນເນາະພີ່ນ້ອງ ຫຼັງຈາກທຳພິທີການທາງສາສະໜາ ແລ້ວກະວາງເພີງເຢັນເນາະ ກະເປັນຜົວນ້ອງຕຸກຕາເນາະ ເປັນພະນັກງານທີ່ວ່າຢູ່ໃນກົມກອງທີ່ວ່າເຈົ້າໜ້າທີ່ຕຳຫຼວດເນາະ ທີ່ວ່າປ້ອງກັນຄວາມສະຫງົບ ໄປສົ່ງເຈົ້າໜ້າທີ່ ແລ້ວກະສູນຫາຍໄປເມື່ອໄດ້ 2 ເດືອນກວ່າເນາະ ແລ້ວກະໄດ້ມາພົບພໍ້ເຫັນເປັນຊາກສົບໂຄງກະດູກ ແລ້ວມາຈັດສົບຂຶ້ນເນາະ ກະມີຍາດຕິພີ່ນ້ອງມາຫຼວງຫຼາຍ ຫຼາຍຄົນເນາະ ມາຮ່ວມກິນຮ່ວມທານພີ່ນ້ອງ. ຕອນນີ້ກຳລັງຖ່າຍຮູບຖ່າຍຮອຍ ກະເປັນຜູ້ເຖົ້າເພິ່ນ ແມ່ເຖົ້າເພິ່ນເນາະ. ຕອນນີ້ກະໄປຕິດຕາມຕໍ່ໄປພີ່ນ້ອງ. ຊັ້ນເພິ່ນກໍໄດ້ຮ້ອຍເອກເນາະ ຂຶ້ນເລື່ອນຂຶ້ນເປັນຮ້ອຍໂທເນາະພີ່ນ້ອງ. ເພາະວ່າຊັ້ນເພິ່ນ ລວມອາຍຸເພິ່ນກໍໄດ້ເກີດ 1900 ປີ 1100 ແຕ່ວ່າເພິ່ນເອົາມາເຮືອນ ແຕ່ວ່າບໍ່ໄດ້ງັນຢູ່ໂຮງຮຽນ ງັນສົບຢູ່ແປະປ່າຊ້າເລີຍພີ່ນ້ອງເນາະ. ມີຫຍັງມາເບິ່ງມາລຸ້ນນຳກັນວ່າເຈົ້າໜ້າທີ່ທີ່ວ່າລັກຫາຍຕົວໄປເນາະ ໄປສົ່ງນັກໂທດເນາະ ທີ່ເມືອງທ່າແຂກ ແຂວງຄຳມ່ວນເຮົາ. ຕອນນີ້ກະເພິ່ນກະໄດ້ງັນສົບຢູ່ນີ້ ກະຄືຄົນບ້ານບ່າວແປງບ້ານນາເອງ. ອັນນີ້ກະເພິ່ນກະຈູດສົບຢູ່ນີ້ແຫຼະ ມື້ນີ້ແຫຼະປົງສົບເນາະ. ເພິ່ນປົງສົບມື້ນີ້ ກະຄືວັນທີ 27 ມື້ນີ້ ປີປ່າຊ້ານີ້ແຫຼະພີ່ນ້ອງ. ພະນັກງານເຈົ້າໜ້າທີ່ຕຳຫຼວດເນາະ ທີ່ເມຍເພິ່ນໄດ້ໂພສລົງໄປເນາະ ໃນເຟສບຸກ ໂພສແລ້ວໂພສອີກເນາະ ທີ່ວ່າຫາຍຕົວໄປ. ມີຫຍັງບ່າວແປງຊິໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງເບິ່ງເຫັນເນາະ. ມີຫຍັງກະຕິດຕາມເບິ່ງວ່າຊິເປັນແນວໃດເນາະ. ເພິ່ນມາຈັດງານຢູ່ນີ້ ເຫັນແຕ່ກະດູກ. ມີຫຍັງກະ ເພິ່ນກະຈັດກຽດທີ່ເຕັມກຽດເນາະ. ພໍ່ບ້ານພໍ່ເລາະເພິ່ນຊິມານຳຫຼັງເນາະ ເຂົາໄດ້ມາແລ້ວພີ່ນ້ອງ. ພໍ່ບ້ານພໍ່ເລາະກໍມາແລ້ວ. ລົດຍັດໄວ້ແຖວແຈຫັ້ນລະ ຍັດໄວ້ແຖວຂ້າງນີ້ກໍໄດ້ນີ້ ລົດນະ. ໄປເບິ່ງນຳກັນວ່າຊິເປັນແນວໃດ. ຫຼັງໂຮງຮຽນມັດທະຍົມພີ່ນ້ອງ ອັນນີ້ກໍແມ່ນສະມາຄົມຢູ່ ພະນັກງານມາເຮັດຢູ່ເຮັດກິນເນາະ. ງານປົງສົບກໍຄືມື້ນີ້ນີ້ ເພາະວ່າຫາຍຕົວໄປໄດ້ 2 ເດືອນກວ່າເນາະ ກໍເລີຍເຫັນແຈ້ງມາ ສະມາຄົມເຮົານີ້ ໂຕ ໝາກຫຸ່ງ ເອົາໄວໆເລີຍເນາະນີ້ ປອກໄວໆເລີຍ. ໃສ ໝາກແຕງ ໝາກແຕງບໍ່ຫາເຈ້ເຮົາ ບໍ່ ຫັນໜ້າມາດູ. ວ່າທີມງານດຽວບໍ່? ແມ່ນກໍດີແລ້ວ. ໂອ້ ແມ່ຄົວ ເມນູຫຼາຍເມນູມື້ນີ້ເນາະ ຈືນປາຈືນຫຍັງ. ຜູ້ກິນຊີ້ນບໍ່ໄດ້ກໍປາເນາະພີ່ນ້ອງ. ງານປົງສົບແລ້ວມື້ນີ້ເດີພີ່ນ້ອງເຮົາເນາະ ເພາະວ່າກໍຄືງານສົບເນາະ ຢູ່ບ້ານລາງົວ ຫຼັງ ບສ ຫົວໜ້າເນາະ ຜູ້ເສຍຊີວິດກໍໄດ້ 2 ເດືອນກວ່າ ເຈົ້າໜ້າທີ່ພະນັກງານເຮົາເນາະ. ມື້ນີ້ກະບ່າວແປງໄດ້ມາເກັບພາບບັນຍາກາດເນາະ ຂ້າງທາງ ລະຫວ່າງທີມງານດຽວກັນ ຫຼືວ່າບ້ານດຽວກັນພີ່ນ້ອງເນາະ. ບ່າວແປງຊິເກັບພາບໃຫ້ເບິ່ງລອບໆເນາະ ໂຈ ຈົນຮອດຈົບພິທີພີ່ນ້ອງ. ງານສົບຂອງເພິ່ນກໍຈັດຢູ່ຂ້າງ ຄືຄົນນີ້ທີ່ວ່າເສຍຊີວິດໄດ້ 2 ເດືອນກວ່າ. ແຄມທາງ ແຄມທາງພີ່ນ້ອງ ຊາຍສວຍກັບທິດຕາເວັນອອກເນາະ. ອັນນີ້ກໍຄືໂຮງຮຽນ ມສ ຫົວນາ ກໍມີໜອງສະພີ່ນ້ອງ ຕົວນັ້ນກໍແມ່ນຖ້ຳຊ້າງເນາະ ກໍບໍ່ໄກກັນ ລະຫວ່າງເຮັດທາງໃໝ່ເນາະພີ່ນ້ອງ. ພໍດີເພິ່ນກໍມາຈັດງານຢູ່ງານສົບນີ້ເລີຍ ເພາະວ່າຊິປົງວັນທີ 17 ເນາະມື້ນີ້. ອັນນີ້ລະທີມງານເຮົາເດີ ແມ່ເຖົ້າພິມ ທີມງານດຽວກັນ ພໍ່ບ້ານພາເລາະເພິ່ນມາກິນທານນຳ ຢູ່ບ້ານວຽງວິໄລ ເພາະວ່າໄດ້ຕິດຕາມເນາະ ວ່າຕິດຕາມຂ່າວເນາະ. ອັນນີ້ກໍຄືພັນລະຍາເພິ່ນເດີທ່ານຜູ້ຊົມເນາະ ອັນນີ້ເນາະ ນີ້ເພິ່ນນີ້. ຄ້ອຍ ຄ້ອຍ ຄ້ອຍນະເດ້ ລົງໄປວັນໄອ້ເຈນເອີຍ ບ້ານ ສະບາຍດີເພື່ອນທຸກຄົນ. ມື້ນີ້ກໍປົງສົບ ປົງສົບມື້ນີ້ເນາະ ວັນທີ 27 ເນາະ 2025 ພີ່ນ້ອງ. ມີຫຍັງກະເບິ່ງຕອນທຳພິທີຕອນຈົບເນາະພີ່ນ້ອງ. ບໍລິເວນງານກະຈັດທີ່ສະຖານທີ່ຄັບແຄບເນາະພີ່ນ້ອງ ແຕ່ວ່າກະບໍ່ນານເນາະ ເສຍໄປປະມານໄດ້ 2 ເດືອນກວ່າພີ່ນ້ອງ ກະຫາແຈ້ງຫວ່າງວັນທີ 20 ເນາະພີ່ນ້ອງ 2025 ວັນທີ 27 ຈະໄດ້ປົງສົບເນາະ ທີ່ປ່າຊ້າບ້ານເພິ່ນເອງ. ມີເຈົ້າໜ້າທີ່ພະນັກງານກະປຸ້ມລຸມປອງດອງກັນດີເນາະພີ່ນ້ອງ ອອກມາຈັດໃຫ້ເນາະ. ລະຫວ່າງຄອບຄົວເພິ່ນກະຮັບຂັນເນາະ ຮັບເງິນກິນທານພີ່ນ້ອງ. ທາງເຈົ້າພາບເພິ່ນກໍບໍ່ມີຫຍັງລະພີ່ນ້ອງເນາະ ໃຫ້ພອນບັນດາຍາດຕິພີ່ນ້ອງເຮົາ ເບິ່ງຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງ ກ້າວໜ້າທຸກແລງຫຼືເຊົ້າ ຢ່າມີເຫງົາມີໄຂ້ ຄັນມີແຕ່ຊອນຊ່ວຍບຳບັດໂລຄາ ໃຫ້ສວງເຊົາເບົາເນື້ອ ຄັນເຖິງຍາມນອນຕື່ນຂຶ້ນມາ ຢ່າໄດ້ເຈັບປວດເນື້ອຕົວ ພວກເຈົ້າໃຫ້ສວງເບົາ ສາທຸເດີ ຂໍໃຫ້ສົມດັ່ງເຈົ້າທີ່ໄດ້ປາດຖະໜາມາ ໃຫ້ສັກສິດມີຈິງ ປ່ວຍຂໍໃຫ້ສິ້ນສຸດດ້ວຍພອນແກ້ວສີ່ປະການເດີ ສຳປະທານຂອງລຸນ ໂສກາຫາຍໂສກ ຜູ້ກັບເລື່ອງມຸງຄວາມໝອງຍົກ ໃນທຸກອັນມັນແຈ້ງສະຫວ່າງ ຄັນຊິຕ້ອງອັນຫຍັງກະຊ່າງ ຂໍໃຫ້ໄດ້ດັ່ງໃຈ ພະຍາດຮ້າຍໃຫ້ໄດ້ເລືອດຫາງຄີງ ຂໍໃຫ້ມີໃຫ້ໄດ້ ໃຫ້ພອນບັນດາຍາດຕິພີ່ນ້ອງເຮົາ. ຄລິບນີ້ກໍບໍ່ມີຫຍັງຫຼາຍ ມາປົງສົບມື້ນີ້ກໍຖືວ່າໃນຈັດງານຂຶ້ນໃນບ້ານລາວງົວພີ່ນ້ອງ. ມີຫຍັງຄລິບໜ້າຄລິບໃນພໍ້ກັນໃໝ່. ຄລິບນີ້ກໍຄຳວ່າສະບາຍດີໝົດສູ່ຜູ້ສູ່ຄົນ. ໄປກ່ອນພີ່ນ້ອງ ຄລິບໜ້າຄລິບໃນຈັ່ງໄປຫາບ່ອນດີໆໃຫ້ເບິ່ງ. ໄປກ່ອນເດີພີ່ນ້ອງເຮົາ. ຫຼັງໂຮງຮຽນມັດທະຍົມພີ່ນ້ອງ. ອັນນີ້ກະແມ່ນສະມາຄົມ